ກຄົນເອີຍ. ຂໍກາບທັກທາຍສະບາຍດີ ແລະ ສະຫວັດດີ ພີ່ໆ ນ້ອງໆ ພໍ່ໆ ແມ່ໆ ຢູ່ຝັ່ງລາວ ຝັ່ງໄທ ຕ່າງປະເທດກໍດີ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ເຖິງລະດູການຍາມຕົກກ້າຕົກບົ້ງແລ້ວເພື່ອນໆເດີ. ຖືວ່າມື້ນີ້ກໍຊິພາທຸກຄົນໄປສັກກ້າ ໂດຍເປັນວິທີເກົ່າໆ ວິທີດັ້ງເດີມທຸກຄົນເດີ. ບໍ່ເຄີຍ ບ້ານຂ້ອຍລະສ່ວນຫຼາຍກະໄດ້ສັກ ບໍ່ມີລົດຢອດລົດຫຍັງທຸກຄົນເດີ. ອ້າວ ຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄຫຼທຸກຄົນເດີ. ຜິດພາດປະການໃດກໍຂໍໂທດຂໍອະໄພ ຕອບເມັ້ນຕອບຫຍັງບໍ່ຖືກກະບໍ່ທຸງບໍ່ທັນ ກໍຂໍໂທດຂໍອະໄພເດີທຸກຄົນເດີ. ເພາະວ່າຂ້ອຍກະຊ່ວງນີ້ກະເວລາເກືອບບໍ່ຈັກມີທຸກຄົນເດີ. ເປັນຫຍັງກະຢ່າຖິ້ມຢ່າປະຢ່າລະກັນຄືເກົ່າທຸກຄົນເດີ. ມື້ນີ້ກະບັນຍາກາດຍາມເຊົ້າ ເຊົ້າທຸກຄົນເດີ. ຖືວ່າປະມານນີ້ ບ້ານຂ້ອຍເລີ່ມຝົນຈະຕົກແລ້ວທຸກຄົນເດີ. ຖືວ່າຝົນກະຕົກ ກະບໍ່ແຮງບໍ່ຫຍັງປານໃດ ກະພໍໃຊ້ໄດ້ຢູ່ ພໍໄດ້ຕົກກ້າຕົກບົ້ງທຸກຄົນເດີ. ບັນຍາກາດຍາມເຊົ້າອັນນີ້ທຸກຄົນເດີ. ແຕ່ວ່າຄລິບຂ້ອຍກະຊິລົງມື້ໃດ ຕອນເຊົ້າຕອນແລງ ກະອີງຕາມມີເວລາທຸກຄົນເດີ. ບ້ານຂ້ອຍກະເນື່ອງຈາກສັນຍານເນັດກະບໍ່ມີແດ່. ບໍ່ເວົ້າຫຼາຍຢ່າຫ່າງທຸກຄົນເດີ ຊິພາທຸກຄົນໄປຕາມເສັ້ນທາງທີ່ໄປໄຮ່ໄປສວນເລີຍ. ຍະບໍ່ຫຼືຊ້າກະໄປເບິ່ງນຳກັນທຸກຄົນ. ໄປແລ້ວກໍໄປທຸກຄົນ. ຂຶ້ນຕັກໆໄປທຸກຄົນເອີຍ ມື້ນີ້ກໍໄດ້ ວິດນ້ຳດີກວ່າ ໄປໜ້ອຍໜຶ່ງ. ບາດຂຶ້ນລົດກ່ອນທຸກຄົນເດີ. ປະມານນີ້ທຸກຄົນເອີຍ ບັນຍາກາດເສັ້ນທາງກໍໄດ້ ກະເທີນງອງແງກງອງແງກທຸກຄົນເດີ. ຂໍໂທດຂໍອະໄພທຸກຄົນ ຕີງໜ້ອຍໜຶ່ງ ຕັດພາບກໍໄດ້ ກໍບໍ່ໜ້ອຍລະ ຫຼາຍເຕີບທຸກຄົນເດີ. ບັນຍາກາດການກິນທຸກຄົນກໍປະມານນີ້. ປະມານນີ້ທຸກຄົນເດີ ໄປຕັກຕົກກ້າທຸກຄົນເດີ ສັກກ້າຄືຂ້ອຍວ່າແລ້ວ ບໍ່ທັນໄດ້ເຖິງເວລາດຳເດີທຸກຄົນເດີ. ບັນຍາກາດບົນລົດທຸກຄົນເດີ ປະມານນີ້ລະ. ປະມານນີ້ທຸກຄົນ ໃນເສັ້ນທາງກໍໄດ້ ທາງໄປໄຮ່ໄປສວນທຸກຄົນເດີ. ທາງໄປໄຮ່ໄປສວນປະມານນີ້ທຸກຄົນເດີ. ທຳມະດາທຸກຄົນເອີຍ ທາງກໍໄດ້. ປະມານນີ້ທຸກຄົນ ເດີນທາງກໍໄດ້ ຍາກໜ້ອຍໜຶ່ງທຸກຄົນເອີຍ ໄປໄຮ່ໄປສວນຍາມນີ້. ໄປໂງຍມາທຸກຄົນເອີຍ. ເປັນຫຍັງວະ? ພຸ້ນທຸກຄົນເອີຍ ພຸ້ນ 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 ໂອ້. ມີແຕ່ໄປພົບພໍ້ຢູ່ທົ່ງໄຮ່ທົ່ງນາທຸກຄົນເອີຍ. ໂອ້ຍ ບໍ່ຮອດໜ້າເທື່ອທຸກຄົນເອີຍ. ບີແຕກແລ້ວທຸກຄົນ ບີແຕກແລ້ວ. ໂອ້ ໄດ້ຍ່າງລະບາດນີ້ທຸກຄົນເອີຍ. ຈັ່ງໃດວະ ບີແຕກທຸກຄົນເອີຍ. ຮອດທົ່ງນາພໍດີ ແຕ່ຍັງບໍ່ຮອດນາທຸກຄົນເອີຍ. ບີແຕກກ່ອນ ບີລົດໄຖແຕກກ່ອນທຸກຄົນເອີຍ. ບາດນີ້ມີແຕ່ຍ່າງລະບາດທຸກຄົນ. ຍ່າງໄປລະຄົນພຸ້ນ ໂອ້ ຄັກຢູ່ເດີທຸກຄົນເດີ. ມີແຕ່ໄປເຈີຂ້ອຍຢູ່ນາທຸກຄົນເດີ. ຮອດທົ່ງໄຮ່ທົ່ງນາທຸກຄົນເອີຍ. ປະມານນີ້ ບັນຍາກາດທົ່ງໄຮ່ທົ່ງນາກໍໄດ້ ເຢັນສະບາຍສະບາຍທຸກຄົນເອີຍ. ປະມານນີ້ເດີ. ມີແຕ່ໄປຊັກກ້າຈັກໂມງພຸ້ນລະບາດນີ້ທຸກຄົນເອີຍ. ໄປທຸກຄົນ. ມາຮອດນາກໍວ່າຊິໄປນັ້ນ ໄປເບິ່ງເຫັດກ່ອນທຸກຄົນເດີ. ໄປຕາມເຂົາເບິ່ງຫາເຫັດກ່ອນ ເຫັດໄຂ່ ປະມານນີ້. ເຫັດມາຍາທຸກຄົນເດີ ແຕ່ບໍ່ໄດ້ຕ້ອງການ ຕ້ອງການເຫັດໄຂ່ ປະມານນີ້. ຮອດແລ້ວທຸກຄົນເດີ ຫັ້ນເດ້ທຸກຄົນ ຮອດເຫັດລະ. ເອົາ ເກັບເບິ່ງບາດນີ້ ຫັ້ນເດ້ທຸກຄົນເດີ. ນີ້ລະ ເຫັດໄຂ່ທຸກຄົນນີ້ ບ້ານເພິ່ນຊິເອີ້ນວ່າເຫັດຈັ່ງໃດ ຂ້ອຍກໍບໍ່ຮູ້ທຸກຄົນເດີ. ເກັບເຫັດທຸກຄົນເອີຍ. ສວຍດີຢູ່ທຸກຄົນເດີ. ມັນຢຽບແລ້ວບໍ່? ປະມານນີ້ທຸກຄົນເດີ. ຕົວໃຫຍ່ກວ່າປີ ນີ້ທຸກຄົນເດີ. ຝົນບໍ່ຕົກເມື່ອຄືນນີ້ຈະມັນໃຫຍ່ລະ. ນີ້ ເຫັດໄຂ່ ເຫັດໄຂ່ ບໍ່ຫຼວງບໍ່ຫຼາຍ ໄຂ່ເລັກ ບໍ່ແມ່ນໄຂ່ໃຫຍ່ທຸກຄົນເດີ. ຫຼາຍ. ບາດນີ້ກະເກັບເຫັດໄດ້ປະມານຈັກດອກ ແລ້ວກໍຊິໄດ້ໄປຊັກກ້າທຸກຄົນເດີ. ຫັ້ນເດ້ທຸກຄົນເອີຍ ພໍເອາະພໍຫຼາມ ຂ້ອຍຄິດວ່າໝົກມາແລ້ວທຸກຄົນເອີຍ. ອັນນີ້ສວນສາລີ ພຸ້ນ. ນີ້ແຕ່ມັນບໍ່ໃຫຍ່. ໂອ້ຍ ທຸກຄົນເອີຍ ວ່າຊິຊັກກ້າແຕ່ຝົນຕົກທຸກຄົນ ຈະໄດ້ຂຶ້ນໄປຢູ່ຖຽງທຸກຄົນບາດນີ້. ໂອ້ ຝົນກຳລັງມາທຸກຄົນເອີຍ ກຳລັງມາທຸກຄົນເອີຍ ຈະໄດ້ຂຶ້ນຢູ່ຖຽງກ່ອນບາດນີ້. ລີ້ຝົນກ່ອນທຸກຄົນເອີຍ ເຮົາພັກຜ່ອນລີ້ຝົນກ່ອນ. ເຂົ້າມາກໍໄດ້ນີ້. ລີ້ຝົນກ່ອນທຸກຄົນບາດນີ້ ຊິໄດ້ຊັກຢູ່ບໍ່ກ້າມື້ນີ້ ຝົນ ບໍ່ຢາແລ້ວກໍຈຳເປັນບໍ່ໄດ້ສັກທຸກຄົນເດ້. ມັນສັກບໍ່ໄດ້ວ່າງ່າຍຊະ. ທຸກຄົນ ລະຝົນພຸ້ນ ບໍ່ທຳມະດາທຸກຄົນເອີຍ. ໂອ້ ມານັ່ງລີ້ຝົນທຸກຄົນເອີຍ. ຊ່ວງນີ້ກະຝົນຕົກ ແຕ່ວ່າສັກລະບໍ່ຈັກໄດ້ທຸກຄົນເອີຍ ຄືຫວ່ານວ່າງ່າຍຊະ ຄັນວ່າຝົນຕົກຫັ້ນນະ. ບ້ານນີ້ ຕອນນີ້ກໍຍັງລີ້ຝົນຢູ່ໃນກ້ອງຕາລາງເທຣນນາທຸກຄົນເດີ ປະມານນີ້. ຊິໄດ້ສັກຢູ່ບໍ່ທຸກຄົນເດີ? ກໍຄິດວ່າອາດຈະບໍ່ໄດ້ສັກລະ ຄັນຝົນຕົກເນາະ ທົ່ງນາກໍຈະໄດ້ຫວ່ານນະ ປະມານນີ້ແຫຼະທຸກຄົນເດີ. ບາດນີ້ທຸກຄົນຂຶ້ນຢູ່ເທຣນກັນບາດນີ້. ຫາເລື່ອງລາວນີ້ທຸກຄົນເອີຍ. ເຕັມກາງໜ້າປີກາຍ ໂອ້ຍ ປີກາຍ ໂອ້ຍ ຝົນທຸກຄົນເດ້. ປີກາຍມັນຄືປີນີ້ ມັນລີ້ໃຫ້ທຽງສາກ່ອນນະທຸກຄົນເອີຍ. ທຽງກະທຽງໂຫພຸ້ນທຸກຄົນເອີຍ ຈຶກປຶ້ງຢູ່ພຸ້ນ ພາບໝູ່ ປະມານນີ້ນະ. ຖືວ່າບໍ່ໄດ້ຕົກແລ້ວທຸກຄົນ ຄລິບນີ້ກະນະທຸກຄົນເດີ. ຂຶ້ນມາທີນີ້ກໍດັງຟືນດັງໄຟ ເຮັດຄົບເຮັດກິນແລ້ວທຸກຄົນເດີ ປະມານນີ້ນະ. ຖືວ່າຕິດຕາມຕອນຕໍ່ໄປທຸກຄົນເດີ ວິທີສັກກ້ານັ້ນຊິເປັນຈັ່ງໃດກະຕິດຕາມໄປທຸກຄົນເດີ. ອ້າວ ຄລິບນີ້ກໍມາສ່ຳນີ້ກໍໄດ້ຈົບສ່ຳນີ້ທຸກຄົນເດີ. ຖ້າຊົມແລ້ວຢ່າລືມກົດຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ. ເອົາ ເຈີກັນຄລິບໜ້າທຸກຄົນເດີ.